ສະບາຍດີທຸກຄົນ, ຄລິບນີ້ນີ້ແຫຼະ ຫັ້ນຊິພາທຸກຄົນຫັ້ນນະ ເອົາອັນກະປ໋ອງນ້ຳອັດລົມ ຫຼືວ່າເບຍ ຫຼືວ່າເປັນແກ້ວຕ່າງໆຫັ້ນ ເອົາໄປຢອດຕູ້ເນາະ. ພໍດີອັນລູກຊາຍຫັ້ນເດ້ ເວລາເພິ່ນອອກໄປນອກ ເພິ່ນເຫັນເພິ່ນກໍຈະເກັບມາໄວ້ສະສົມປະໄວ້ເນາະ ເອົາໄປຊື້ເຄື່ອງຫຼິ້ນໃຫ້ເພິ່ນ. ແລ້ວກໍອັນເວລາເຮົາກິນຫຍັງຢູ່ເຮືອນ ທີ່ວ່າເຮົາສາມາດເອົາເງິນໄປສົ່ງຄືນໄດ້ ເຮົາກໍຈະເກັບປະໄວ້ເນາະ. ມື້ນີ້ນີ້ມານີ້ນະ ກໍບອກວ່າເລີຍຄົນຫຼາຍໆເນາະ ໄດ້ມານັ່ງຖ້າຄິວຫຼາຍເຕີບ. ຊ່ວງໜ້າຮ້ອນຈັ່ງຊີ້ນີ້ແມ່ນຫຼາຍຄົນນີ້ແມ່ນພາກັນເກັບນະ ເກັບຫຼາຍແທ້ຫຼາຍວ່າ. ຊ່ວງນີ້ແປວ່າຄຶກຄັກສຸດໆເລີຍ. ເວລາເຮົາປ້ອນໄປລະ ຖ້າໂຕໃດທີ່ມັນອັນບໍ່ໄດ້ເນາະ ເຮົາກໍອອກມາ. ບາງເທື່ອເຮົາເຮັດອັນຜິດລວງລະ ມັນອັນອ່ານບາໂຄດບໍ່ໄດ້ຫັ້ນນະ. ແລ້ວກໍອັນບາງອັນຫັ້ນກໍອາດຈະບໍ່ໄດ້ອັນສ້າງໄດ້ເງິນຫັ້ນນະ ອາດຈະເປັນແບບເຮົາເອົາມາຈາກປະເທດອື່ນ ທີ່ວ່າບໍ່ແມ່ນອັນຈາກປະເທດຟິນແລນ ແລ້ວມັນເຮັດເປັນເງິນບໍ່ໄດ້ ເຮົາກໍ ມັນຈະຕີກັບອອກມາເນາະ. ອັນນີ້ນີ້ແຫຼະ ຄືເຮົາຢອດໄປເທົ່າໃດ ແລ້ວເຮົາກໍຈະເຫັນນີ້ແຫຼະວ່າອັນມັນໄດ້ເທົ່າໃດ. ນີ້ຄືຢູ່ໃນນີ້ນີ້ ກະປ໋ອງນີ້ກໍປະມານຢູ່ 10 ປາຍແລ້ວເນາະ 10 ປາຍອັນແລ້ວ. ຊ່ວງໜ້າຮ້ອນນີ້ຫຼາຍຄົນນີ້ແບບວ່າອັນເຂົາເຈົ້າຈະບໍ່ຍອມຖິ້ມແຫຼະ ແລ້ວຢູ່ຕາມທາງຄົນທີ່ປະຖິ້ມປະໄວ້ຈັ່ງຊີ້ນະ ສົມມຸດເຮົາຍ່າງກາຍໄປເຮົາບໍ່ເກັບ ປິ່ນໜ້າກັບມາແລ້ວມັນຫາຍລະ ຄົນອື່ນມາເກັບໄປລະເນາະ. ຄືວ່າອັນນີ້ນີ້ຖືວ່າເປັນອັນຜູ້ໃດກໍບໍ່ຍອມຖິ້ມ ເພາະວ່າອັນຂີ້ເຫຍື້ອເປັນເງິນຫັ້ນນະ. ໃນຫຼັງຈາກເຮົາປ້ອນໄດ້ໝົດແລ້ວ ແລ້ວເຮົາກໍຈະມາກົດເບິ່ງເນາະເງິນ. ອັນມື້ນີ້ນີ້ຈະໄດ້ຢູ່ປະມານນີ້ນີ້ເລີຍເນາະ ປະມານຢູ່ 8 ເອີໂຣນີ້ແຫຼະ ໄປຊື້ຂອງຫຼິ້ນໃຫ້ລູກ. ແລ້ວກະຫຼັງຈາກຊື້ຂອງຫຼິ້ນໃຫ້ລູກ ແລ້ວກໍໄປຕະຫຼາດໜ້ອຍໜຶ່ງ ໄປຊື້ຂອງກິນມາປະໄວ້. ຊ່ວງນີ້ນີ້ບໍ່ຢາກໄປຕະຫຼາດຫຼາຍຫັ້ນນະ ມັນໄປທ່ຽວຫຼາຍຫັ້ນນະ ອອກໄປຫັ້ນໄປນີ້ແດ່ ກໍເລີຍວ່າໄປຊື້ໄວ້ເນາະ. ອັນນີ້ເຫັດ ຊ່ວງນີ້ເຫັດເຫຼືອງກຳລັງງາມໆເລີຍ ແລ້ວກໍອັນນິຍົມຫຼາຍ. ແລ້ວສ່ວນອັນໝາກອິນຜະລຳນີ້ກໍແບບຫຼາຍໆຊ່ວງນີ້ ລະໝາກໄມ້ຫັ້ນນະ ເປັນພວກຕະກຸນເບີຣີນີ້ນະ ສຸດໆເລີຍ ຫຼາຍແທ້ຫຼາຍວ່າ. ລາຄາກໍຈະອັນຄ່ອນຂ້າງຈະຖືກກວ່າອັນຊ່ວງໃນໜ້າໜາວ ແລ້ວມັນມີໃຫ້ເລືອກຫຼາຍອັນກວ່າປົກກະຕິເລີຍ. ດຽວອັນແລ່ນພາໄປເບິ່ງສວນຜັກນ້ອຍໆຢູ່ຂ້າງລະບຽງເນາະ. ປີນີ້ວ່າຊິບໍ່ປູກແລ້ວ ແຕ່ວ່າໜ້າຮ້ອນມັນມີແຕ່ປີໜຶ່ງມີເທື່ອໜຶ່ງ ແລ້ວມັນຮ້ອນແຕ່ດາມເດືອນດຽວ 2 ເດືອນຊີ້ນະ ກໍເລີຍວ່າແນວໃດກໍຢາກປູກຫັ້ນແຫຼະເນາະ ເປັນຄວາມສຸກເລັກໆນ້ອຍໆ ພໍໄດ້ຊື່ນໄດ້ຊົມ ບໍ່ຫວັງຈະໄດ້ອັນກິນຜົນມັນດອກເນາະ. ກໍຈະມີຕົ້ນໝາກເຜັດແດ່ເນາະ ໝາກເຜັດໂຕນີ້ກໍແມ່ນອັນຂອງຟິນແລນຫັ້ນແຫຼະ. ແລ້ວກໍມີອັນຕົ້ນອັນຂືນຊາຍ ໂຕນີ້ນີ້ເຮົາໃສ່ຜັດນີ້ແຊບໆໄດ໋ເນາະ. ແລ້ວສ່ວນສະຫຼັດນີ້ກໍຈະປູກໜ້ອຍໜຶ່ງເນາະ ແລ້ວກໍຄ່ອຍເດັດກິນຈົນວ່າຄໍມັນຍາວພຸ້ນແຫຼະເນາະ ມັນໄດ້ກິນຕະຫຼອດນີ້. ແລ້ວກໍມີອັນກ້ານກ່ຳແດ່ເນາະ ເປັນຫອມລາບຫັ້ນນະ ກໍຈະປູກໄວ້ໜ້ອຍໜຶ່ງ ພໍດີເຮົາເຮັດລາບ ເຮົາກໍຈະເອົາໄປໃສ່ເນາະ. ສ່ວນໂຕນີ້ນີ້ຄ້າຍໆກັບວ່າອັນມັນຄືກັບກິ່ນມັນແຮງໄດ໋ ຄ້າຍຄືກັບກະເພົາ ແຕ່ບໍ່ແມ່ນກະເພົາເນາະ ເປັນຂອງອັນຕ່າງປະເທດຫັ້ນນະ ກິ່ນມັນຄາຄາວໄດ້ດີເນາະ. ແລ້ວກໍມີໂຫລະພາແດ່ ທີ່ວ່າປູກເອົາໄວ້ໃສ່ອັນຫັ້ນໃສ່ນີ້ເນາະ. ແລ້ວກໍມີອັນຕົ້ນແມງລັກເນາະ ອີ່ຕູ່ຫັ້ນນະ ໂຕນີ້ນີ້ກໍຈະເປັນພັນຂອງອັນຟິນແລນນີ້ແຫຼະ ຫາເອົາຢູ່ນີ້ນີ້ເລີຍຫັ້ນນະ. ມັນຢາກປູກຍາກໜ້ອຍໜຶ່ງ ຍອມຮັບເລີຍ ອັນແມງລັກ ອັນໂຫລະພາຈັ່ງຊີ້ນະ ປູກຍາກຫຼາຍເນາະ. ແລ້ວກໍມີອັນຕົ້ນໝາກເລັ່ນໜ້ອຍໜຶ່ງ ດຽວນີ້ໝາກເລັ່ນກຳລັງອອກງາມໆຫັ້ນນະ ແຕ່ວ່າໝົດຊຸດນີ້ລະບໍ່ຮູ້ມັນຊິອອກອີກຕື່ມຫຼືບໍ່ເນາະ. ແລ້ວກໍຈະມີອັນປູກຜັກບົ່ວນີ້ແດ່ ຜັກບົ່ວນີ້ຍອມຮັບເລີຍວ່າໄດ້ກິນຕະຫຼອດ ແບບເອົາໄປໃສ່ຫັ້ນໃສ່ນີ້ນີ້ນະ ມັນງ່າຍຫັ້ນນະ ປູກໄວ້ພໍເອົາໄດ້ເດັດໄປກິນເນາະ. ແລ້ວກໍມີອັນຜັກແພ້ວເນາະ ເວລາຕົ້ມຊຸບ ເຮັດຊຸບຈັ່ງຊີ້ ເອົາໄປໃສ່ໄດ້ກິ່ນຫອມດີຄັກຂະໜາດເລີຍໄດ໋ນີ້ນະ. ອັນນີ້ນີ້ກໍເປັນສວນເນາະ ພໍໄດ້ຊົມໄດ້ແຍງຕອນເຊົ້າຕອນແລງ ແລ້ວກໍໄດ້ຫົດນ້ຳ ໄດ້ເບິ່ງແຍງມັນເນາະ. ແລ້ວກໍຈະມີອັນພວກປູກດອກໄມ້ຢູ່ໃນເຮືອນໜ້ອຍໜຶ່ງເນາະ ບໍ່ຫຼາຍປານໃດ ພໍເອົາໄວ້. ແລ້ວກໍຊ່ວງໜ້າໜາວນີ້ກໍແມ່ນລຸ້ນຂະໜາດວ່າອັນຕົ້ນໂຕໃດຊິຕາຍກ່ອນຫັ້ນນະ ແຕ່ວ່າຕົ້ນນີ້ນີ້ມັນທົນຫຼາຍຢູ່ ມານຳກັນມາໄດ້ຮອດ 2 ປີແລ້ວຫັ້ນນະ. ສ່ວນຕົ້ນນີ້ນີ້ຍັງບໍ່ຮອດປີເທື່ອເນາະ. ບັດນີ້ນີ້ຊິຊວນມາກິນອັນເຂົ້າແລ້ງຟືນເນາະ ເຂົ້າແລ້ງຟືນຫຼວງພະບາງ. ພໍດີໄປໄດ້ເຂົ້າຕົ້ມຢູ່ຮ້ານຫວຽດເນາະ ອັນນີ້ແມ່ນແຈ່ວກໍແມ່ນເຮັດເອງຫັ້ນນະ. ແລ້ວສ່ວນອັນເຂົ້າໂຄບໂຕນີ້ລະແມ່ນອັນກໍໄປຊື້ມາເນາະ ມີຢູ່ຮ້ານເອຊຽນຫັ້ນ ຢາກກິນຫັ້ນນະ ມັນຈີດຈາດດີຂະໜາດໃດ ແບບສົ້ມແລ້ວກໍເຜັດຈັ່ງຊີ້ນະ. ແລ້ວແຈ່ວມັນຫັ້ນມີໝາກຖົ່ວເນົ່າຫັ້ນນະ ແບບວ່າກິນແລ້ວມັນຊື່ນໃຈຂະໜາດ. ແລ້ວດຽວມື້ໜຶ່ງຫັ້ນກໍຊິພາລູກອອກໄປຫຼິ້ນຢູ່ສວນສາທາລະນະເນາະ. ພໍດີຊ່ວງໜ້າຮ້ອນຈັ່ງຊີ້ ບັນຍາກາດນີ້ດີໆ ແຕ່ວ່າ ມັນຮ້ອນແບບບໍ່ໄດ້ດົນໃດ໋ ຮ້ອນຄືຍັງບໍ່ຮອດ30 ອົງສາ. ເທົ່າທີ່ຮ້ອນມານີ້ ທີ່ວ່າຮູ້ສຶກມານີ້ນີ້ ສູງສຸດຮອດແຕ່27 ອົງສາ ແລ້ວກະບໍ່ຄ່ອຍຈະມີແດດເນາະ. 2 ອາທິດກ່ອນກໍມີແຕ່ຝົນຕົກຫັ້ນນະ ແດດບາງມື້ຫັ້ນນະ. ດຽວແລຂໍອະນຸຍາດຈົບຄລິບນີ້ກ່ອນເດີ. ຂອບໃຈຫຼາຍໆທີ່ເຂົ້າມາຕິດຕາມຮັບຊົມ ແລ້ວພົບກັນໃໝ່ໃນຄລິບຕໍ່ໄປ. ບາຍບາຍ.